ສະບາຍດີນັກຮຽນຊັ້ນ ປ.5 ທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ການຮຽນການສອນ. ມາພົບກັນເຊັ່ນເກົ່າເຊັ່ນເຄີຍເນາະພວກຫຼານເນາະ. ມື້ນີ້ເຮົາຈະມາຮຽນວິຊາລົບອ້ອມຕົວເດີ້. ມື້ນີ້ເຮົາຈະມາຮຽນບົດທີ 10 ເນາະ. ຫົວບົດມີຢູ່ວ່າ ລະບົບປະສາດ. ຂໍ້ທີ 1 ໂຄງປະກອບສ້າງ ແລະ ໜ້າທີ່ຂອງລະບົບປະສາດ. ລະບົບປະສາດໃນຮ່າງກາຍຂອງຄົນເຮົາລວມມີເສັ້ນປະສາດ, ອອກແອກສັນຫຼັງ ແລະ ສະໝອງ. ສະໝອງ ແລະ ອອກແອກສັນຫຼັງແມ່ນປະສາດສູນກາງ. ພວກມັນເຮັດໜ້າທີ່ບັນຊາການເຄື່ອນໄຫວຂອງຮ່າງກາຍເນາະພວກຫຼານເນາະ. ລະບົບປະສາດເຮັດໜ້າທີ່ຕົ້ນຕໍດັ່ງນີ້. ເສັ້ນປະສາດຮັບເອົາຂໍ້ມູນຈາກອະໄວຍະວະຕ່າງໆໄປຫາສະໝອງ ແລະ ອອກແອກສັນຫຼັງ. ເສັ້ນປະສາດຮັບເອົາຂໍ້ມູນຈາກສະໝອງ ແລະ ອອກແອກສັນຫຼັງໄປຫາອະໄວຍະວະຕ່າງໆ. ອັນນີ້ແມ່ນຮູບພາບປະກອບຂອງລະບົບປະສາດເນາະພວກຫຼານເນາະ. ມັນຈະມີຢູ່ວ່າ ພວກຫຼານເຫັນບໍ່? ພວກຫຼານສັງເກດເຫັນເສັ້ນປະສາດຈະເປັນສີຂຽວໆເນາະ ຢູ່ຫົວຂອງຄົນເຮົາເນາະພວກຫຼານເນາະ ແລະ ຢູ່ເບື້ອງຂວາມືກໍຄືສະໝອງພວກຫຼານເນາະ. ຕໍ່ລົງມາທີ່ເປັນເສັ້ນຂຽວໆຢູ່ທາງຫຼັງນີ້ ຫຼືວ່າທາງຫຼັງພວກເຮົາ ຫຼືວ່າພວກຫຼານແມ່ນອອກແອກສັນຫຼັງເນາະພວກຫຼານເດີ. ຂໍ້ 2 ການເຮັດວຽກຂອງສະໝອງ. ສະໝອງຂອງຄົນເຮົາເປັນກ້ອນໃຫຍ່, ມີບ່ອນຫຼຸບບ່ອນໂນນ. ມັນແບ່ງອອກເປັນຫຼາຍສ່ວນ, ແຕ່ລະສ່ວນເຮັດໜ້າທີ່ບັນຊາການເຮັດວຽກຂອງຄົນທີ່ແຕກຕ່າງກັນເນາະພວກຫຼານເນາະ. ຕົວຢ່າງ, ອັນນີ້ແມ່ນສະໝອງຂອງຄົນເຮົາເນາະ, ທີ່ອາຈານປິ່ນຍົກຂຶ້ນມາກໍຄືບ່ອນທີ່ເປັນສີຂຽວໆນີ້ແມ່ນສະໝອງໃຫຍ່. ຕໍ່ມາ ບ່ອນທີ່ເປັນສີບົວໆລົງມາລຸ່ມນີ້ແມ່ນສະໝອງນ້ອຍ. ຕໍ່ຖັດລົງມາເນາະ, ຕໍ່ຖັດສະໝອງນ້ອຍລົງມາກໍຄືອອກແອກເນາະພວກຫຼານເນາະ. ແລ້ວຢູ່ເບື້ອງຂວາມືກໍແມ່ນປະສາດຕາເດີພວກຫຼານເດີ. ຂໍ້ 3 ສະໝອງບັນຊາ, ຄວບຄຸມ ແລະ ປະສານກັນແນວໃດ? ສະໝອງບໍ່ພຽງແຕ່ເຮັດໜ້າທີ່ບັນຊາການເຄື່ອນໄຫວຂອງຮ່າງກາຍ, ນອກນັ້ນຍັງຊ່ວຍໃນການຈື່ຈຳຮຽນຮູ້ຕ່າງໆໄດ້ເນາະພວກຫຼານເນາະ. ນີ້ແມ່ນຮູບພາບປະກອບການບັນຊາສະໝອງເນາະ. ນັກຮຽນສອງຄົນນັ່ງລົມກັນ, ສະໝອງຂອງເຂົາເຈົ້າບັນຊາອອກມາທີ່ແຕກຕ່າງກັນພວກຫຼານເນາະ. ຜູ້ຢູ່ເບື້ອງຊ້າຍມືລະເວົ້າວ່າ ເວລາຂຽນຖ້ວຍແມ່ນໃຊ້ຫູຟັງ, ສະໝອງຈື່ ແລະ ມືຂຽນ. ຜູ້ເບື້ອງຂວາມືລະເວົ້າວ່າ ພາກສ່ວນໃດຂອງລະບົບປະສາດເປັນຜູ້ຄວບຄຸມຕີນມືໃນການເຮັດວຽກໄປພ້ອມໆກັນພວກຫຼານເນາະ. ອັນນີ້ແມ່ນການບັນຊາຂອງນັກຮຽນສອງຄົນນີ້ເນາະ ທີ່ແຕກຕ່າງກັນເນາະພວກຫຼານເນາະ. ຂໍ້ 4 ການບົວລະບັດຮັກສາລະບົບປະສາດ. ຂີດໜ້າທີ 1 ການກິນເນາະພວກຫຼານເນາະ. ຕ້ອງກິນອາຫານທີ່ມີປະໂຫຍດຕໍ່ລະບົບປະສາດ, ກິນອາຫານໃຫ້ຄົບຫ້າໝູ່ເນາະພວກຫຼານເນາະ. ກິນອາຫານໃຫ້ຄົບສາມຄາບ ເຊົ້າ ສວຍ ແລງເດີພວກຫຼານເດີ. ນອນພັກຜ່ອນໃຫ້ພຽງພໍ, ຢ່າງຕ່ຳຕ້ອງນອນໃຫ້ຄົບ 8 ຊົ່ວໂມງເນາະພວກຫຼານເນາະ, ໃຫ້ມັນພຽງພໍຕໍ່ລະບົບປະສາດພວກຫຼານເນາະ. ຕໍ່ມາແມ່ນຮຽນ, ພວກຫຼານທຸກຄົນຕ້ອງຮຽນເນາະພວກຫຼານເນາະ, ຮຽນໃນການຈື່ຈຳ, ຮຽນອ່ານ, ຮຽນເລົ່າ, ຮຽນຂຽນ, ຮຽນນັບເລກໃຫ້ມັນຈື່ຈຳເນາະພວກຫຼານເນາະ. ຫຼັງຈາກຮຽນແລ້ວຕ້ອງເຮັດວຽກ, ເຮັດວຽກຫຍັງແດ່? ເຮັດວຽກຊ່ວຍພໍ່ແມ່ແຫຼະພວກຫຼານ. ຢູ່ບ້ານກໍຕ້ອງເຮັດວຽກຊ່ວຍພໍ່ແມ່, ລ້າງຖ້ວຍລ້າງບ່ວງ, ເກືອເປັດເກືອໄກ່, ມາໂຮງຮຽນກໍເຮັດວຽກຊ່ວຍໝູ່ ແລະ ຄູບາອາຈານເນາະພວກຫຼານເນາະ. ເຮັດວຽກຫຍັງແດ່ຢູ່ໂຮງຮຽນພວກຫຼານວ່າ? ກວາດຫ້ອງ, ຖູຫ້ອງ, ມ້ຽນໂຕະ, ມ້ຽນຕັ່ງ ພວກຫຼານເອງຫັ້ນແຫຼະເນາະພວກຫຼານເນາະ. ຂີດໜ້າຕໍ່ໄປ, ຫຼິ້ນກິລາປົກກະຕິເນາະພວກຫຼານເນາະ. ຫຼັງຈາກທີ່ຮຽນແລ້ວເຮັດວຽກແລ້ວຕ້ອງຫຼິ້ນກິລາປົກກະຕິເນາະພວກຫຼານເນາະ. ຂີດໜ້າຕໍ່ໄປ, ບໍ່ຄວນໃຫ້ຈິດໃຈເຄັ່ງຕຶງ, ບໍ່ເຄັ່ງຕຶງໃນການຮຽນຫຼາຍເກີນໄປ, ເຄັ່ງຕຶງໃນການຫຼິ້ນເກີນໄປ, ໃຫ້ຈິດໃຈມັນໂລ່ງພວກຫຼານ, ບໍ່ຕ້ອງເຄັ່ງຕຶງຫຼາຍເກີນໄປເດີ. ຂີດໜ້າຕໍ່ໄປ, ບໍ່ໃຈຮ້າຍ ແລະ ບໍ່ໃຊ້ສິ່ງເສບຕິດເນາະພວກຫຼານເນາະ, ມັນຈະໄປທຳລາຍລະບົບປະສາດຂອງພວກຫຼານເດີ. ບໍ່ຕ້ອງໃຈຮ້າຍ ແລ້ວກໍບໍ່ໃຊ້ສິ່ງເສບຕິດເຂົ້າມາຊ່ວຍໃນການຜ່ອນຄາຍລະບົບປະສາດຂອງພວກຫຼານເດີພວກຫຼານເດີ, ເປັນສິ່ງທີ່ບໍ່ດີເນາະພວກຫຼານເນາະ. ອັນນີ້ແມ່ນຕາຕະລາງການເຄື່ອນໄຫວເນາະພວກຫຼານເນາະ. ຈະມີຢູ່ວ່າ ຫ້ອງທີໜຶ່ງແມ່ນການເຄື່ອນໄຫວເນາະ, ຫ້ອງທີສອງແມ່ນເວລາໂມງການເຄື່ອນໄຫວ, ຫ້ອງທີສາມແມ່ນວຽກທີ່ເຮັດເນາະພວກຫຼານເນາະ. ອັນນີ້ແມ່ນຕາຕະລາງທີ່ອາຈານປິ່ນຍົກຂຶ້ນມາໃຫ້ເບິ່ງເນາະ, ເປັນຕົວຢ່າງຂອງນາງ ກໍ ເນາະພວກຫຼານເນາະ. ຕົວຢ່າງຫ້ອງຖັດລົງມາຄືຕອນເຊົ້ານີ້ລາວຈະຕື່ນນອນຢູ່ 6 ໂມງ, 6 ໂມງແລ້ວລາວຕື່ນຂຶ້ນມາ ແລ້ວກໍລາວກໍຊິກິນເຂົ້າ ກິນເຂົ້າກິນນ້ຳ ແລ້ວກໍໄປໂຮງຮຽນແຫຼະ. ສວຍມາບາດນີ້ນະ 8 ໂມງຫາ 11 ໂມງເຮັດຫຍັງບາດນີ້? ຮຽນໜັງສື ເຮັດກິດຈະກຳນຳໝູ່ຢູ່ໂຮງຮຽນ. ແລ້ວບາດນີ້ 4 ໂມງຫາ 5 ໂມງນີ້ເຮັດຫຍັງ? ເລີກໂຮງຮຽນ ຫຼິ້ນກິລາ ແລ້ວກໍກັບບ້ານ. ຄ່ຳມາບາດນີ້ພວກຫຼານ 6 ໂມງຫາ 7 ໂມງແລງ ຊ່ວຍວຽກເຮືອນພໍ່ແມ່ເນາະ, ກິນເຂົ້າແລງ ແກ້ວຽກບ້ານ. ເດິກມາເດ້ພວກຫຼານເຮັດຫຍັງ? 8 ໂມງຂຶ້ນເມືອແລ້ວບາດນີ້ ນອນພັກຜ່ອນເນາະພວກຫຼານເນາະ, ນອນພັກຜ່ອນໃຫ້ພຽງພໍເດີພວກຫຼານເດີ. ບົດຝຶກຫັດ ຂໍ້ທີໜຶ່ງ ໃນລະບົບປະສາດຮ່າງກາຍຂອງຄົນເຮົາປະກອບມີຫຍັງແດ່? ຂໍ້ທີສອງ ຍົກຕົວຢ່າງກິດຈະກຳ ການກະທຳທີ່ເປັນຜົນດີ ແລະ ຜົນຮ້າຍຕໍ່ລະບົບປະສາດມາປະມານຫ້າຫາຫົກຢ່າງ. ຂໍ້ທີສາມ ໃຫ້ພວກຫຼານແຕ່ລະຄົນຂຽນຕາຕະລາງຊີວິດປະຈຳວັນຂອງພວກຫຼານ ໃຫ້ອາຈານເບິ່ງເນາະ ວ່າຕາຕະລາງຂອງແຕ່ລະຄົນເຮັດຫຍັງແດ່ໃນໜຶ່ງມື້ເນາະພວກຫຼານເນາະ. ມາຮອດນີ້ບົດຮຽນບົດທີ 10 ຂອງເຮົາກໍໝົດພຽງເທົ່ານີ້ເນາະພວກຫຼານເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ. ພົບກັນໃນຊົ່ວໂມງໜ້າເນາະ. ຂໍຂອບໃຈ.